ສະບາຍດີມິດຮັກແຟນເພງທີ່ໜ້າຮັກ ແລະກະທົ່ວປະເທດ ບໍ່ວ່າຈະເປັນພາກເໜືອ ຫຼື ພາກກາງ ພາກໃຕ້ກໍແລ້ວກັນເນາະ ທີ່ຕິດຕາມຂອງຜູ້ຂ້າໂດຍມາຕະຫຼອດ ກໍຂໍຂອບໃຈເນາະ. ມື້ນີ້ມາຖ່າຍໃຫ້ FC ເຮົາໄດ້ເບິ່ງນີ້ກໍຄື ນ້ອງປາຜູ້ເຖົ້າເນາະ ເພິ່ນລ້ຽງປາຫຼາຍຫຼາຍ ເປັນທຳມະຊາດເນາະ ມາຖາງປ່າໃຫ້ເພິ່ນ ໃກ້ຈະສຳເລັດແລ້ວເນາະ ວ່າດົນນະບໍ່ໄດ້ຄ່ອຍຖ່າຍຄລິບ ມື້ນີ້ປາຫຼາຍມື້ນີ້ ແຕ່ເຫັນບາງຄັ້ງກໍເຫັນເປັນໂຕປາຂຶ້ນມານີ້. ມີປາປາກ ປາຂາວ ປາດຸກ ປານິນ. ປານິນນີ້ຖືວ່າເປັນທຳມະຊາດ ບໍ່ແມ່ນວ່າທີ່ແບບເຮົາລ້ຽງຢູ່ໃນຫົວອາຫານ ບໍ່ແມ່ນເດີ. ນີ້ກໍແມ່ນຄືເປັນທຳມະຊາດຄັກເນາະ. ນີ້ກໍແມ່ນທົ່ງໄຮ່ທົ່ງນາເຂົາ ມີຕູບໃຫ້ນັ່ງເຢັນສະບາຍສະບາຍເນາະ. ມີຕູບໃຫ້ນັ່ງພັກຜ່ອນຢ່ອນອາລົມ ເພິ່ນວ່າຊັ້ນເດ. ຕູບຄັກໆແທ້ໃດ໋ ຕູບເພິ່ນ ເປັນທຳມະຊາດດີ ພີ່ນ້ອງເອີຍ. ຖ່າຍໃຫ້ທາງ FC ເຮົາໄດ້ເບິ່ງເນາະ. ເປັນທຳມະຊາດ. ເປັນທຳມະຊາດສວຍງາມດີ. ໂຕນັ້ນ FC ເບິ່ງໂຕເຫຼືອງໆນັ້ນ ບໍ່ແມ່ນເຂົ້າເດີ ທີ່ວ່າເປັນຫຍ້າເນາະ ເປັນຫຍ້າ. ມີເຮືອນ້ອຍອີກລຳໜຶ່ງ ແຕ່ວ່າເຮືອນ້ອຍນີ້ສຳລັບທີ່ເຮົາຢາກຂີ່ພາຍເຮືອຫຼິ້ນແຖວໜອງໂຕນີ້ເນາະ ແຕ່ວ່າໜອງນີ້ກະບໍ່ໄດ້ເລິກປານໃດ. ເປັນເຮືອນ້ອຍ. ມື້ແລງຊິຄ່ອຍຖາງທາງນີ້ມາໄປຮອດພຸ້ນ ແຕ່ວ່າມື້ນີ້ຊິແມ່ນພັກທ່ຽງຢູ່ນີ້ລະ. ເຮືອນ້ອຍ ເຮືອນ້ອຍຂຶ້ນໄດ້ສອງຄົນ. ມັນຈະເປັນ ມັນແບບວ່າເຮືອຢາງນະ ເຮືອຢາງແບບ ແຕ່ວ່າບໍ່ແມ່ນສະໂນນີ້ ເຮືອຢາງທີ່ວ່າເຮົາປາດເອົາມັນໄປດັງໄຟອີ່ຫຍັງກໍໄດ້ນະ ເອົາສຽນເອົາຫຍັງໄປດັງໄຟ. ແຕ່ວ່າໂຕນີ້ແມ່ນຈະບໍ່ລົ້ມ ບໍ່ລົ້ມງ່າຍ. ໄດ້ເຫັນປາຢູ່ພີ່ນ້ອງ. ປາກໍກຳລັງນ້ອຍໆ. ເອົາ ຄລິບສ່ຳນີ້ກະຢູ່ດີມີແຮງເນາະ ໄດ້ມາຖ່າຍໃຫ້ມິດຮັກແຟນເພງເຮົາໄດ້ເບິ່ງໄດ້ຊົມກັນເນາະ. ຄລິບສ່ຳນີ້ກໍຈົບພຽງສ່ຳນີ້ແລ້ວເດີ ຢູ່ດີມີແຮງເນາະ.